ວລູກ. ໂດຍ. ພໍ່ ລູກຢາກຮູ້ວ່າພະທາດນີ້ມີຄວາມເປັນມາແນວໃດ? ເຄີຍແຕ່ໄດ້ຍິນເຂົາເຈົ້າລົມກັນ ແຕ່ບໍ່ຮູ້ປະຫວັດຄວາມເປັນມາຈັກເທື່ອ. ມາ ດຽວພໍ່ຊິເລົ່າໃຫ້ຟັງ. ພະທາດສີໂຄດຕະບອງເປັນປູຊະນີຍະສະຖານ ແລະ ເປັນສັນຍະລັກຂອງແຂວງຄຳມ່ວນ, ຕັ້ງຢູ່ເຂດບ້ານສີໂຄດ ເຊິ່ງປັດຈຸບັນເປັນບ້ານມ່ວງສຸມ ເມືອງທ່າແຂກ ແຂວງຄຳມ່ວນ ເຊິ່ງຕິດແຄມຝັ່ງແມ່ນ້ຳຂອງໃນວັດເກົ່າ, ເຊິ່ງບໍລິເວນນີ້ເຄີຍເປັນໃຈກາງຂອງອະດີດເມືອງຫຼວງທີ່ເກົ່າແກ່ຂອງອານາຈັກລາວລ້ານຊ້າງ, ເຊິ່ງຫ່າງຈາກຕົວເມືອງທ່າແຂກໄປທາງທິດໃຕ້ປະມານ 6 ກິໂລແມັດ. ພະທາດນີ້ສ້າງຂຶ້ນໃນສະໄໝອານາຈັກສີໂຄດຕະບອງ ລະຫວ່າງສະຕະວັດທີ 6 ຫາ 8 ເປັນບ່ອນບັນຈຸອັດຖິກະດູກຂອງພະພຸດທະເຈົ້າ. ໃນສະຕະວັດທີ 16 ເຈົ້າໄຊຍະເສດຖາທິລາດໄດ້ປະຕິສັງຂອນພະທາດໃຫ້ເປັນແບບສິລະປະລ້ານຊ້າງ ມາເຖິງປີ ຄ.ສ. 1806. ຕໍ່ມາໃນສະໄໝການປົກຄອງຂອງເຈົ້າອະນຸວົງ, ພະທາດໜ່ວຍນີ້ກໍໄດ້ຮັບໄພ ແລະ ການທຳລາຍຈາກສົງຄາມຈົນຖືກປ່ອຍປະລະໃຫ້ພະທາດສີໂຄດເສົ້າໝອງ. ໃນປີ ຄ.ສ. 1893 ຫາ 1949 ປະຊາຊົນຄຳມ່ວນໄດ້ຮ່ວມກັນສ້າງວິຫານໃສ່ດ້ານເໜືອຂອງພະທາດ ແລ້ວກໍນິມົນເອົາພະພິກຂຸສົງມາຈຳວັດຕະຫຼອດມາ. ພາຍຫຼັງປະກາດເອກະລາດລາວໃນວັນທີ 12 ຕຸລາ 1945 ຊາວພຸດກໍໄດ້ພາກັນບູລະນະພະທາດໜ່ວຍນີ້ດ້ວຍຄວາມສັດທາເຫຼື້ອມໃສຈົນມາເຖິງປັດຈຸບັນ. ໂອ້ ມີຄວາມເປັນມາແບບນີ້ເອງເນາະພໍ່. ນອກຈາກທີ່ພໍ່ກ່າວມາທາງເທິງນີ້ແລ້ວ ແລະ ນີ້ກໍຍັງມີກະອຸຄຳ, ນ້ຳເຕົ້າຄຳ, ໂອຄຳ ແລະ ແຜ່ນສີລາຈາລຶກຫີນຫຼັກເມືອງທີ່ຢູ່ໃນອານາຈັກສີໂຄດຕະບອງ ຖືກຄົ້ນພົບຢູ່ບ້ານໜອງເຮືອທອງ ແຄມຝັ່ງນ້ຳເຊບັ້ງໄຟ ໃນເຂດເມືອງບູຮານສີໂຄດຕະບອງທີ 1. ຮອດແລ້ວລູກ. ເຢ້ ຮອດແລ້ວ. ດຽວພໍ່ຈະພາລູກໄປວຽນທຽນ. ມາ ດຽວພໍ່ຈະຈູດທຽນໃຫ້. ວ້າວ ງາມຫຼາຍພໍ່. ວຽນທຽນແລ້ວຍ່າງເລາະບາດນີ້. ພໍ່ ລູກຂໍຖາມຕື່ມອີກແດ່. ຖາມຫຍັງນໍລູກເອີຍ? ລູກຢາກຮູ້ຄວາມເປັນມາຂອງບຸນບາດນີ້ ເປັນຫຍັງເພິ່ນຄືຈັດຂຶ້ນໃນເດືອນນີ້? ຕາມການບັນທຶກທາງພຸດທະສາສະໜາວ່າ ມື້ນີ້ເປັນວັນຂຶ້ນ 15 ຄ່ຳເດືອນ 3 ລາວ ເຊິ່ງເປັນວັນໜຶ່ງທີ່ສຳຄັນໃນພຸດທະສາສະໜາ ນັ້ນກໍຄືວັນມາຄະບູຊາ. ທຸກປີຈະຈັດຂຶ້ນເພື່ອລະລຶກເຖິງຄຸນພະພຸດທະເຈົ້າ. ເປັນວັນສຳຄັນທາງສາສະໜາ ເພາະພະພຸດທະເຈົ້າເຄີຍມາແວ່ພັກ ຫຼື ມາປະຊຸມກັນໂດຍບໍ່ໄດ້ນັດໝາຍທີ່ດິນແດນສີໂຄດຕະບອງ ກ່ອນຈະເດີນທາງໄປພະທາດອິນຮັງ ແລະ ມີເຫດການທີ່ສຳຄັນເກີດຂຶ້ນສີ່ເຫດການ ເອີ້ນວ່າວັນຈະຕຸລົງຄະສັນນິວາດ ມີດັ່ງນີ້: ໜຶ່ງ ເປັນວັນຂຶ້ນ 15 ຄ່ຳເດືອນ 3 ວັນມາຄະບູຊາ. ສອງ ພະພິກຂຸສົງຈຳນວນ 1250 ອົງ ມາລວມກັນໂດຍບໍ່ໄດ້ນັດໝາຍ. ສາມ ພະພິກຂຸສົງຈຳນວນ 1250 ອົງ ລ້ວນແລ້ວແຕ່ເປັນພະອໍລະຫັນ. ສີ່ ພະພິກຂຸສົງຈຳນວນ 1250 ອົງທີ່ມາ ລ້ວນແຕ່ເປັນພະພິກຂຸສົງທີ່ອົງສົມເດັດພະສຳມາສຳພຸດທະເຈົ້າບວດໃຫ້ ເອີ້ນວ່າ ເອຫິພິກ ຂຸອຸປະສຳປະທາ. ໂອ້ ແລ້ວເພິ່ນໄດ້ຈັດງານຂຶ້ນຈັກມື້ພໍ່? ຖາມຫຼາຍແທ້ນໍລູກເອີຍ. ລູກກໍຊິໄປເລົ່າສູ່ໝູ່ຟັງເດ້, ຫຼາຍຄົນກໍຍັງບໍ່ທັນຮູ້. ຄັນຊັ້ນພໍ່ຊິເລົ່າໃຫ້ຟັງ. ບຸນພະທາດສີໂຄດຕະບອງໄດ້ຈັດຂຶ້ນໃນລະຫວ່າງມື້ຂຶ້ນ 13 ຄ່ຳ ເດືອນ 3 ລາວ ຫາມື້ຂຶ້ນ 15 ຄ່ຳຂອງແຕ່ລະປີ, ເຊິ່ງໄດ້ມີການສະຫຼອງສາມມື້ສາມຄືນດັ່ງນີ້. ມື້ທີໜຶ່ງ ເປັນມື້ກົງກັບ 13 ຄ່ຳຂອງເດືອນ 3 ຕອນເຊົ້າຈະມີການຕັກບາດສັງຄະທານຢູ່ຫໍພະຍາສີໂຄດຕະບອງ. ມື້ທີສອງ ເປັນມື້ກົງກັບ 14 ຄ່ຳຂອງເດືອນ 3 ລາວ ໃນເວລາຕອນບ່າຍຈະມີການເຕົ້າໂຮມຢູ່ເດີ່ນພະທາດສີໂຄດຕະບອງຂອງມວນຊົນແຕ່ລະເມືອງຂອງແຂວງຄຳມ່ວນ ເພື່ອແຫ່ປາສາດເຜິ້ງອ້ອມພະທາດ. ມື້ທີສາມ ເປັນມື້ກົງກັບ 15 ຄ່ຳເດືອນ 3 ຕອນເຊົ້າຈະມີການຕັກບາດຖວາຍສັງຄະທານຢູ່ເດີ່ນໜ້າພະທາດສີໂຄດ, ມີພະສົງສາມະເນນມາແຕ່ວັດໃກ້ ແລະ ໄກ ຈາກອອກຕົນຍາດໂຍມ ພາຍໃຕ້ການນຳພາຂອງຄະນະ ອພສ ແຂວງ, ເຈົ້າເມືອງເຈົ້າແຂວງ ຕາມຮີດຄອງປະເພນີທີ່ສືບຕໍ່ກັນມາຂອງຊາວພຸດ. ຕອນຄ່ຳຂອງມື້ດຽວກັນນັ້ນ ມີພິທີວຽນທຽນອ້ອມພະທາດ ແລະ ມີການພົບງັນຕາມປະເພນີຄືນສຸດທ້າຍ. ນີ້ກໍແມ່ນປະຫວັດຄວາມເປັນມາຂອງພະທາດໜ້ອຍດຽວ, ຍັງບໍ່ໄດ້ເລົ່າໝົດຂອງແຕ່ລະຍຸກ, ຖ້າເລົ່າໝົດຈະຍາວຄັກລູກເອີຍ. ໄປ ບາດນີ້ພໍ່ຈະພາລູກໄປຄ້ອງເປັດ. ວ້າວ ຄືຊິມ່ວນດີເນາະ.ພະທາດສີໂຄດຕະບອງ ສະທ້ອນອົງພະພຸດທະເຈົ້າ. ແມ່ເອີຍ ລູກຄິດຮອດແມ່ຫຼາຍໆ. ແມ່ກໍຄິດຮອດລູກຄືກັນ. ລູກຕ້ອງເຂັ້ມແຂງ ແລະ ເປັນລູກທີ່ດີຂອງພໍ່ເດີລູກ. ແມ່ອາດຈະກອດລູກບໍ່ໄດ້ຄືແຕ່ກ່ອນ, ແຕ່ແມ່ຈະຢູ່ໃນໃຈລູກສະເໝີໄປ. ແສງທຽນຈາງລົງ ສື່ເຖິງຄວາມໝົດຫວັງ. ຖ້າຫາກສິ່ງສັກສິດມີຈິງ, ຂ້າພະເຈົ້າຂໍອະທິຖານວ່າຢາກກອດແມ່ອີກຄັ້ງ. ຂໍໃຫ້ພະທາດຄຸ້ມຄອງ.